ວັນທີ 1 ມິຖຸນາຂອງທຸກໆປີ ເປັນວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ທຸກໆປີ ກິດຈະກຳດັ່ງກ່າວໄດ້ຈັດຂຶ້ນຢ່າງເປັນຂະບວນຟົດຟື້ນ, ໂດຍທາງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກໍໄດ້ຈັດກິດຈະກຳປູກຕົ້ນໄມ້ ແລະ ຈັດກິດຈະກຳສະແດງກາຍະສິນ ເພື່ອສ້າງຂະບວນການ. ເພື່ອປູກຕົ້ນໄມ້ໃຫ້ເປັນປ່າ, ແນໃສ່ເຮັດໃຫ້ເນື້ອທີ່ປ່າປົກຫຸ້ມທົ່ວປະເທດໃຫ້ໄດ້ 70% ໃນປີ 2025 ຕາມທິດທາງ ແລະ ຄາດໝາຍຂອງລັດຖະບານ, ໂດຍໄດ້ກຳນົດເອົາຫຼາຍເຂດໃນທົ່ວປະເທດເປັນປ່າປ້ອງກັນ ແລະ ປ່າສະຫງວນແຫ່ງຊາດ, ໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີ ເປັນວັນປູກຕົ້ນໄມ້ແຫ່ງຊາດ, ປີນີ້ຄົບຮອບ 45 ປີ. ເພື່ອເປັນການຊຸກຍູ້ ແລະ ສົ່ງເສີມວັນດັ່ງກ່າວ, ພະນັກງານກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ພ້ອມກັນສ້າງຂະບວນການປູກຕົ້ນໄມ້ຢ່າງເປັນຂະບວນຟົດຟື້ນຂຶ້ນ ໃນວັນທີ 1 ມິຖຸນາ 2025 ໄດ້ນຳເອົາຕົ້ນໄມ້ອຸດສາຫະກຳ ແລະ ໄມ້ປະດັບມາປູກໄວ້ບໍລິເວນເດີ່ນຂອງຕຶກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວຫຼັງໃໝ່ ຕັ້ງຢູ່ບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນ. ເຂົ້າຮ່ວມກິດຈະກຳດັ່ງກ່າວມີທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານ ໂພສີ ແກ້ວມະນີວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ມີທ່ານນາງ ບຸນເຮືອງ ລີດັງ ຮອງປະທານກຸ່ມບໍລິສັດດາວເຮືອງຈຳກັດ ພ້ອມສາມອົງການຈັດຕັ້ງເຂົ້າຮ່ວມ. ກິດຈະກຳວັນປູກຕົ້ນໄມ້ຂອງກະຊວງຖະແຫຼງຂ່າວ, ວັດທະນະທຳ, ທ່ອງທ່ຽວ, ເຊິ່ງຈຸດປະສົງຂອງກິດຈະກຳຄັ້ງນີ້ກໍຄືເພື່ອເປັນການສະເຫຼີມສະຫຼອງສອງວັນ ກໍຄືວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ແລະ ກໍວັນສະເຫຼີມສະຫຼອງວັນເດັກສາກົນ. ເຊິ່ງວ່າໃນນີ້ທາງກະຊວງຖະແຫຼງຂ່າວ, ວັດທະນະທຳ, ທ່ອງທ່ຽວ ຮ່ວມກັບບໍລິສັດດາວເຮືອງ ພ້ອມກັນໃນການຈັດກິດຈະກຳການປູກຕົ້ນໄມ້ດັ່ງກ່າວ, ເຊິ່ງວ່າທັງຕົ້ນໄມ້ດັ່ງກ່າວທັງໝົດນີ້ມີຢູ່ 20 ຕົ້ນ, ເຊິ່ງເປັນຕົ້ນຂະໜາດກາງຫາໃຫຍ່ເນາະ, ເຊິ່ງວ່າພວກເຮົາກໍໄດ້ສົມທົບກັບບໍລິສັດ, ເຊິ່ງວ່າໃນນີ້ມີທັງຕົ້ນຈຳປາເນາະ ແລ້ວກໍຕົ້ນດູ່ທີ່ພວກເຮົາເອົາມາໃນຄັ້ງນີ້, ເຊິ່ງວ່າມາສະຖານທີ່ກໍຄືແມ່ນຕຶກກະຊວງຫຼັງໃໝ່ເນາະ ເພື່ອເຮັດໃຫ້ທາງກະຊວງເມື່ອໄດ້ຮັບການສ້າງຕັ້ງກໍມີຄວາມຮົ່ມເຢັນເນາະ, ຄວາມຮົ່ມເຢັນ ມີອັນວ່າຂຽວສະອາດເນາະ. ສະນັ້ນ ຂ້າພະເຈົ້າກໍຮຽກຮ້ອງມາຍັງທາງທຸກພາກສ່ວນ ກໍຄືສັງຄົມ ຮ່ວມກັນໃນການປູກຕົ້ນໄມ້ເນາະ ເພື່ອເຮັດໃຫ້ປະເທດຊາດໃຫ້ມີຄວາມສີສົດງົດງາມ ມີຄວາມຂຽວເນາະ. ແຕ່ທັງນີ້ທັງນັ້ນ ສິ່ງສຳຄັນທີ່ສຸດກໍແມ່ນການປົກປັກຮັກສາ ເຮັດໃຫ້ຕົ້ນໄມ້ດັ່ງກ່າວສາມາດຢູ່ລອດ ຖືວ່າຫຼາຍທີ່ສຸດນັ້ນແຫຼະເນາະເຈົ້າ. ຖືວ່າກິດຈະກຳດັ່ງກ່າວກໍເປັນກິດຈະກຳສົ່ງເສີມປູກຈິດສຳນຶກໃຫ້ກັບປະຊາຊົນເຮົາ ໂດຍສະເພາະແລະແມ່ນວັນປູກຕົ້ນໄມ້ແຫ່ງຊາດນີ້ແຫຼະເນາະ ເພື່ອເປັນການອະນຸລັກຮັກສາສິ່ງແວດລ້ອມ. ຄືພວກເຮົາຮູ້ນຳກັນນັ້ນແຫຼະເນາະ ສິ່ງແວດລ້ອມກໍເປັນຄືທຳມະຊາດໃຫ້ພວກເຮົາຫາຍໃຈເນາະ. ຖ້າພວກເຮົາມີການປົກປັກຮັກສາ ຫຼືວ່າສົ່ງເສີມການປູກຂຶ້ນ ຫຼືວ່າພື້ນທີ່ໃຫ້ມີພື້ນທີ່ສີຂຽວທົ່ວປະເທດ ຫຼືວ່າຂອບເຂດໃນພື້ນດິນຂອງປະເທດລາວເຮົານີ້ ຈະເຮັດໃຫ້ການທຳມະຊາດພວກເຮົາກໍມີສິ່ງແວດລ້ອມທີ່ດີຂຶ້ນ ແລະ ເຮັດໃຫ້ປ່າໄມ້ກໍມີຄວາມຍືນຍົງເນາະ. ສະນັ້ນແຫຼະ ຢາກຊວນ ຫຼືວ່າໃຫ້ປະຊາຊົນລາວເຮົາເນາະ ໃຫ້ມີຄວາມຈິດໃຈ ຫຼືວ່າໃນການປົກປັກຮັກສາອະນຸລັກສິ່ງແວດລ້ອມດັ່ງກ່າວຫັ້ນເນາະ. ອາດຈະປູກຢູ່ເຮືອນຊານກໍໄດ້ເນາະ ຫຼືວ່າຊິປູກຢູ່ສວນ ຫຼືວ່າຂອບເຂດທີ່ວ່າພື້ນທີ່ພວກເຮົາມີເນາະ. ອັນນີ້ກໍເປັນອັນໜຶ່ງທີ່ວ່າເປັນການດີໃນການສົ່ງເສີມສິ່ງແວດລ້ອມເນາະ. ໃນວັນດຽວກັນ ທີ່ໂຮງກາຍະສິນແຫ່ງຊາດ ຕັ້ງຢູ່ບ້ານສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ຈັດກິດຈະກຳເປີດການສະແດງກາຍະສິນທີ່ມີຫຼາກຫຼາຍການສະແດງ ສ້າງຄວາມຕື່ນເຕັ້ນມ່ວນຊື່ນໃຫ້ແກ່ຜູ້ເຂົ້າຮ່ວມຊົມ ເພື່ອເປັນການສ້າງຂະບວນການສະເຫຼີມສະຫຼອງສອງວັນດັ່ງກ່າວໃຫ້ເປັນຂະບວນການຟົດຟື້ນ.